ການເຄື່ອນໄຫວວຽກງານຂອງທາງເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງບໍ່ແກ້ວ, ເຊິ່ງໄດ້ຍຶດຂອງກາງຢາບ້າຈຳນວນ 101 ເປົາ, ເທົ່າກັບ 20 ລ້ານກວ່າເມັດ, ນ້ຳໜັກ 2,020 ກິໂລກຣາມ, ທີ່ຂົນໃສ່ລົດ 10 ລໍ້ມາຈາກເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ໃນຄ່ຳວັນທີ 21 ເມສາ 2025 ເຈົ້າໜ້າທີ່ຕຳຫຼວດປະຈຳຈຸດກວດການ້ຳເກິ່ງ ເມືອງຕົ້ນເຜິ້ງ ໄດ້ເຮັດວຽກກວດກາລົດເປັນປົກກະຕິ. ຮອດເວລາປະມານ 6 ໂມງ 30 ນາທີ ໄດ້ມີລົດບັນທຸກ 10 ລໍ້ສີຂາວ ຍີ່ຫໍ້ໂຮໂວ ຂັບຂີ່ລົດມາແຕ່ທາງຕົ້ນເຜິ້ງ. ພໍຮອດຈຸດກວດກາ, ທາງເຈົ້າໜ້າທີ່ໄດ້ໃຫ້ສັນຍານຈອດລົດ ເພື່ອຂໍອະນຸຍາດກວດກາ, ແຕ່ຜູ້ຂັບຂີ່ບໍ່ຍອມຈອດ ແລ້ວຂັບຂີ່ຜ່ານດ່ານ. ດັ່ງນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ຕິດຕາມໄປ, ໄດ້ພົບເຫັນລົດຄັນດັ່ງກ່າວຈອດໄວ້ຂ້າງທາງ ຫ່າງຈາກຈຸດກວດກາປະມານ 300 ແມັດ. ທາງເຈົ້າໜ້າທີ່ຈຶ່ງເຂົ້າໄປກວດກາ ແລ້ວພົບເຫັນວ່າລົດຄັນດັ່ງກ່າວແມ່ນລົດບັນທຸກຢາເສບຕິດ, ແຕ່ບໍ່ພົບເຫັນຜູ້ຂັບຂີ່. ຈາກນັ້ນຈຶ່ງໄດ້ນຳເອົາລົດຄັນດັ່ງກ່າວໄປກວດຄົ້ນຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ, ຈຶ່ງພົບເຫັນຢາບ້າຈຳນວນ 101 ເປົາ, ເທົ່າກັບ 20 ລ້ານກວ່າເມັດ, ນ້ຳໜັກ 2,020 ກິໂລກຣາມ. ສ່ວນຜູ້ຂັບຂີ່ລົດຄັນດັ່ງກ່າວແມ່ນໄດ້ເອົາຕົວຫຼົບໜີ. ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນ, ຄົ້ນຫາຕົວຜູ້ກ່ຽວມາສືບສວນສອບສວນ, ຂະຫຍາຍຜົນຫາກຸ່ມແກ້ງເຄືອຂ່າຍລາຍນີ້ມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.